ສັດຕາ ສັບພະປິຕາ ເທເສຕຸ ທຳມັງ ອະນຸກຳປິມັງ ປະຊັງ. ສາທຸ. ອາຈານມະຫາບຸນຫາເດີ. ທານຂອງເຮົາໄປເນາະ ວັນນີ້ມາຟັງທຳເນາະ ຕັ້ງຈິດຕັ້ງໃຈຟັງທຳດ້ວຍຄວາມເຄົາລົບເນາະ. ຂໍນອບນ້ອມພະຜູ້ມີພະພາກເຈົ້າເປັນພະອະລະຫັນ ດັບໄຟກິເລດ ຂໍນອບນ້ອມແດ່ພະທຳທີ່ພະຜູ້ມີພະພາກເຈົ້າຕັດໄວ້ດີແລ້ວ ຂໍນອບນ້ອມແດ່ພະສົງຜູ້ເປັນອານຸຂອງໂລກ ຜູ້ມີໜ້າຜູ້ມີກວ່າ ຂໍສຳມາສຳພຸດທະເຈົ້າ ເປັນຜູ້ທີ່ເຖິງ ແລະ ໂປດສາວໂລກ ເຊິ່ງສັ່ງສົມບາລະມີ ພະສົງຕາມມາຫຼາຍພົບຫຼາຍຊາດ ເພື່ອໄປເກີດແກ່ຊາວໂລກ. ຂໍນອບນ້ອມແດ່ຄູບາອາຈານ ພະເຖລະ ເຖລະ ແລະ ແມ່ຂາວ ຜູ້ສົນໃຈຟັງທຳດ້ວຍຄວາມເຄົາລົບ ເຄົາລົບກະໄດ້ເນາະ. ມື້ນີ້ຈະກ່າວທຳມະອາລົມເນາະ. ພະເຈົ້າຕັດໄວ້ວ່າ ໂສມະນະ ໂສມະລະນະສູດເນາະ ກໍຄືເທວະດາຖາມພະເຈົ້າວ່າ ອາລົມໃດເກີດທີ່ໃດ ອາລົມນັ້ນຍ່ອມເກີດທີ່ນັ້ນ. ອາລົມໃດທີ່ເກີດຂຶ້ນກັບຜູ້ໃດ ຍ່ອມເປັນບາບ ບໍ່ເປັນກິເລດເນາະ. ແຕ່ວ່າພະພຸດທະເຈົ້າວ່າ ອາລົມໃດເກີດຂຶ້ນທີ່ຈິດ ຈາກຈິດຈາກໃຈຂອງເຮົາ ມັນຈະເກີດຂຶ້ນດ້ວຍເຮົາໄປຄິດເລື່ອງອາລົມທີ່ຄວາມເພີດເພີນ ຄວາມຮັກໃຄ່ພໍໃຈສິ່ງໃດສິ່ງໜຶ່ງ ມັນກໍໄປຕິດຢູ່ໃນບາບບາງພວກນັ້ນແຫຼະເນາະ. ແຕ່ວ່າພະພຸດທະເຈົ້າວ່າ ອາລົມທີ່ເກີດຂຶ້ນບໍ່ນ້ອຍບໍ່ຫຼາຍ ຄູບາອາຈານໃຫຍ່ວ່າ ອາລົມທີ່ກາງໆ ອາລົມທີ່ສູງ ແລະ ອາລົມທີ່ແຮງເນາະ ມັນມີສາມອາລົມເນາະ. ອາລົມຮ້າຍກໍຄືວ່າ ເຮົານອນພັກຜ່ອນຢູ່ ຫຼັບຢູ່ດີ ຄົນໄປເຄາະປະຕູ ຈຳນະເຄາະຫຍັງກໍນັ້ນ ກໍເລີຍ ມັນກໍເລີຍອາລົມມັນເກີດຂຶ້ນແລ້ວ ບາບມັນເກີດຂຶ້ນແລ້ວເນາະ. ອາລົມແນວບໍ່ດີມັນເກີດຂຶ້ນແລ້ວ ກໍເລີຍເອົາເປັນບາບ. ຄັນອາລົມດີໆ ມັນກໍເກີດບຸນເກີດກຸສົນເນາະ. ອາລົມດີໆ ແມ່ນຫຍັງ? ອາລົມດີໆກໍຄືວ່າ ເຮົາໄປຄິດເລື່ອງບຸນເລື່ອງ ເປັນເວົ້າກໍຄືກໍຄິດເຖິງວ່າ ເອີ ມີນ້ຳໃສ່ບາດໃສ່ນ້ຳ ມັນກໍເປັນບຸນນະ. ແຕ່ວ່າເຮົາຄິດສິ່ງທີ່ດີ ມັນຍ່ອມໄດ້ສິ່ງທີ່ດີນະ. ແຕ່ວ່າເລື່ອງນີ້ເກີດຂຶ້ນຢູ່ພະພຸດທະເຈົ້າເນາະ. ອາດຕະມາກໍຈະເລົ່າເລື່ອງອາລົມເກີດຂຶ້ນເນາະ. ສະໄໝໜຶ່ງພະຜູ້ມີພະພາກເຈົ້າຢູ່ໃນວັດກຸງພາລານະສີເນາະ ແຕ່ວ່າ ວັດເວສສຸວັນເນາະ ວັດເວສສຸວັນ ແຕ່ວ່າມີຊາວບ້ານຊາວເມືອງເຂົາພາກັນມາຟັງທຳ 500 ຄົນ. ເມື່ອຟັງທຳແລ້ວ ພະພຸດທະເຈົ້າຕັດເລື່ອງອັນບາບເກີດຂຶ້ນໃນອາລົມເນາະ. ແຕ່ວ່າບາບມັນເກີດຂຶ້ນກັບໃນອາລົມໃດ ກິເລດມັນຍ່ອມເກີດຂຶ້ນ ຕັນຫາມັນຍ່ອມເກີດຂຶ້ນ. ເມື່ອຊາວບ້ານທັງຫຼາຍເຂົາຟັງແລ້ວກໍເລີຍມີສັດທາອອກບວດ 500 ຄົນນະ. ເມື່ອອອກບວດແລ້ວກໍເລີຍໄດ້ຟັງທຳເທດສະໜາພະພຸດທະເຈົ້າ ກໍເລີຍພາກັນຊຳລະກິເລດໄປເປັນພະອະລະຫັນ 500 ຄົນ. ແຕ່ວ່າເລື່ອງນີ້ເປັນຂ່າວລືໄປທົ່ວທີບທົ່ວແດນເນາະ. ແຕ່ຟັງທຳໜ້ອຍດຽວໜຶ່ງໄດ້ເປັນພະອະລະຫັນງ່າຍ ງ່າຍວ່າ ແຕ່ວ່າເຮົານະຍາກຫຼາຍ ຍາກຈະເຂົ້າໃຈເນື້ອໃນໃຈຄວາມ ກໍເລີຍກາຍເປັນອະລະຫັນຍາກແດ່. ຍັງມີກິເລດຕັນຫາກາມະລາຄະຢູ່ ຍັງລະບໍ່ໄດ້ອັນໃດໜຶ່ງຢູ່ ເຮົາກໍພະຍາຍາມລະອັນໃດຂຶ້ນມາ. ແຕ່ວ່າພິກຂຸທັງຫຼາຍໄດ້ຟັງທຳກໍເລີຍເປັນພະອະລະຫັນ. ເມື່ອໄດ້ເປັນແລ້ວກໍເລີຍ ພິກຂຸທັງຫຼາຍກໍເລີຍປຶກສາຫາລືກັນໃນກຸ່ມ ກົມລາຊະພາເນາະ ເປັນບ່ອນທີ່ປະຊຸມກັນ. ເລື່ອງນີ້ເກີດຂຶ້ນເນາະ ກໍເລີຍ ພະອານົນກໍເລີຍໃຫ້ພິກຂຸທັງຫຼາຍເອີ້ນໃຫ້ພະຜູ້ມີພະພາກເຈົ້າສະແດງທຳເທດສະໜາ ເພື່ອໂປດເຮັດໃຫ້ພະແລະອົງເປັນອະ ເມື່ອອານົນໄດ້ຕັດແລ້ວ ພະຜູ້ມີພະພາກເຈົ້າຕັດໄວ້ວ່າ ເລື່ອງນີ້ເກີດກິເລດຕັນຫາ ມັນເປັນເລື່ອງຍາກຫຼາຍ ຈະລະໄດ້ຍາກ ນຳວ່າໃຫ້ເຮົາໄປຕົກອະບາຍ ມັນກໍດີກວ່ານະລົກ ຍ້ອນວ່າອາລົມທີ່ແນວບໍ່ດີຂອງເຮົາມັນເກີດທຸກເວລາເນາະ. ແຕ່ວ່າພະເຈົ້າກໍມາເລົ່າເລື່ອງອັນນີ້ ເລື່ອງອະດີດຕະຊາດ ດາດົກ ມີເລື່ອງໜຶ່ງວ່າ ມີກຸງພາລານະສີເນາະ ມີຜູ້ຊາຍສອງຄົນ ຜູ້ຊາຍສອງຄົນນີ້ກໍເລີຍໄປປ່າເນາະ ໄປປ່າແລ້ວ ແລ້ວກໍເລີຍໄປເຮັດໄຮ່ນະ ໄປເຮັດໄຮ່ ເອົາພ້າໄປຟັນເຮັດໄຮ່ ກໍເລີຍພາກັນເອົາກະບອງນ້ຳນະ ມີຜູ້ລະກະບອງ ຜູ້ລະອັນເນາະ ກະຕຸກນ້ຳນະ ຜູ້ລະກະຕຸກນ້ຳ ໄປຮອດປ່າ ກຳລັງຮອດປ່າ ເອົາກະຕຸກໄມ້ໄປວາງໄວ້ຕົ້ນໄມ້ໃຫຍ່ ແລ້ວກໍວາງຕົວຂອງຕົວຂອງມັນ ແລ້ວກໍໄປ ຖ້າເຮັດໄຮ່ ເຮັດໄຮ່ແລ້ວ ແລ້ວກໍເກີດຖ້ວຍໜຶ່ງ ກໍເລີຍຢາກນ້ຳ ກໍເລີຍມີຜູ້ຊາຍຄົນໜຶ່ງນະ ເປັນສ່ຽວກັນແຫຼະ ຍ່າງມາແລ້ວກໍເລີຍຢາກນ້ຳ ກໍເລີຍມາ ລາວບໍ່ຄິດ ລາວມີຄວາມໂລບຂຶ້ນມາ ກິເລດຕັນຫາ ອາລົມລາວໂລບຂຶ້ນມາ ກະບອງນ້ຳລາວກໍມີຢູ່ແລ້ວ ແຕ່ວ່າລາວໄປດື່ມຂອງເພື່ອນ ລາວໄປກິນຂອງເພື່ອນນະ ຂອງໝູ່ລາວນະ ແລ້ວລາວເສຍດາຍນ້ຳຂອງລາວ ລາວກໍເລີຍເກີດຄວາມໂລບໄປກິນຂອງເພື່ອນ ຂອງສ່ຽວລາວ ລາວເກັບນ້ຳຂອງລາວໄວ້ ເມື່ອລາວກິນແລ້ວລາວກໍ ໂອ້ ອັນນີ້ອາກາດກໍຮ້ອນໆເນາະ ໄປອາບນ້ຳດີກວ່າ ໜອງນ້ຳດີກວ່າ ກໍເລີຍໄປຄິດເນາະ ອາບນ້ຳເລີຍ ມີນ້ຳອາບນ້ຳເລີຍ ພິຈາລະນາຕົວເອງວ່າ ມື້ນີ້ເຮົາເຮັດຫຍັງເນາະ ພິຈາລະນາຕົວເອງ ເຮົາຮ້ອນ ເຮົາມີຄວາມໂລບຫຼາຍເນາະ ມີກິເລດຕັນຫາຫຼາຍເນາະ ເລີຍເຮົາໄປດື່ມນ້ຳຂອງເພື່ອນ ລາວຄິດໃນໃຈນະ ລາວເດືອດຮ້ອນໃຈເລີຍ ລາວໄປກິນນ້ຳຂອງເພື່ອນ ກໍເລີຍພິຈາລະນາທຳວ່າເຮົາໄປກິນນ້ຳຂອງເພື່ອນ ຍ້ອນຄວາມໂລບຂອງເຮົາບໍ່ແນ່ນອນ ແລ້ວເຮົາຕ້ອງໄປຕົກອະບາຍ ເຂົາຈະໂຍນເຮົາລົງອະບາຍແນ່ໆນອນເລີຍ ລາວຄິດໃນໃຈຂອງລາວນະ ລາວບໍ່ບອກໃຜ ຄວາມຄິດຂອງລາວ ຄິດກັບລາວເລີຍ ກໍເລີຍ ລາວຢ້ານຕົກອະບາຍ ທີ່ບ້ານນະລົກ ລາວກໍເລີຍພິຈາລະນາທຳ ພິຈາລະນາທຳວ່າ ຂ້ອຍບໍ່ໜ້າເຮັດເລີຍ ສິ່ງເຫຼົ່ານີ້ມັນບໍ່ດີ ມັນກິເລດກາມ ລາຄະ ຕັນຫາແນ່ນອນແນ່. ລາວກໍເລີຍພິຈາລະນາທຳ ພິຈາລະນາທຳ ລາວກໍເລີຍເປັນພະປັດເຈກພະພຸດທະເຈົ້າ ເກີດເປັນພະປັດເຈກພະພຸດທະເຈົ້າ ງ່າຍໆວ່າລາວ ແລ້ວສ່ຽວຄົນໜຶ່ງກຳລັງຍ່າງມາອາບນ້ຳບ່ອນດຽວກັນ ແລ້ວກໍເລີຍ ສ່ຽວກໍເລີຍ ສ່ຽວໄປກັບບ້ານ ລາວ ຂ້ອຍບໍ່ກັບລະ. ເປັນຫຍັງບໍ່ກັບ? ຂ້ອຍເປັນພະປັດເຈກພະພຸດທະເຈົ້າແລ້ວ. ເອົ້າ ເຈົ້າເວົ້າງ່າຍແທ້ ພະປັດເຈກພະພຸດທະເຈົ້າເປັນຈັ່ງໃດ? ໂອ້ ເຈົ້າຫັ້ນນະເປັນພະປັດເຈກພະພຸດທະເຈົ້າ. ລາວບໍ່ເຊື່ອນະ ສ່ຽວລາວບໍ່ເຊື່ອ ບໍ່ເຊື່ອວ່າຂ້ອຍເປັນພະປັດເຈກພະພຸດທະເຈົ້າ. ຜູ້ໃດກໍບໍ່ຢາກເຊື່ອແມ່ນບໍ່? ໄອ້ຈຸ ເວົ້າຂີ້ໂມ້ກ່ອນ ດຽວນີ້ເປັນເລື່ອງຂີ້ໂມ້ ອະໄລບໍ່ຢາກເຊື່ອ. ນັບຈາກວັນນັ້ນເປັນພະປັດເຈກພະພຸດທະເຈົ້າກໍບໍ່ເຊື່ອດອກ ລາວວ່ານັ້ນ. ລາວກໍເລີຍຖາມໄປວ່າ ພະປັດເຈກພະພຸດທະເຈົ້າເປັນແນວໃດ? ລາວວ່າ ລາວກໍຕອບວ່າ ພະປັດເຈກພະພຸດທະເຈົ້ານະ ມີສອງຈຳພວກ ພວກໜຶ່ງຢູ່ພູເຂົາຫິມະພານ ອີກພວກໜຶ່ງຢູ່ໂພທິຍາຄາມ ໂພທິຍາຄາມພູເຂົານິກະໂຄດ. ລາວວ່າ ແລ້ວພະປັດເຈກເຈົ້າເປັນແນວໃດອີກ? ລາວກໍເລີຍຕອບວ່າ ພະປັດເຈກເຈົ້ານະ ນຸ່ງຜ້າຍ້ອມຟາດ ຄອງຜ້າພຽງບ່າ ຖືບາດໝໍ້ແດງ ໄປບິນທະບາດ. ອັນນີ້ກໍຊິເອົາໄປເຖີດ. ອັນນີ້ກໍລາວກໍເລີຍເທດສະໜາທຳໃຫ້ສ່ຽວລາວ ລາວກໍເຫາະໄປຫິມະພານເລີຍ. ງ່າຍໆວ່າ ເຮົາ ໂອ້ຍ ຍາກຫຼາຍ ຟັງທຳບໍ່ໄດ້ ຟັງລະ ຍັງບໍ່ເກີດອັນພະປັດເຈກພະເຈົ້າເທື່ອເນາະ. ເຮົານີ້ຍາກຫຼາຍ ຟັງທຳຈົນເມື່ອຍຟັງແລ້ວ ແຕ່ກໍບໍ່ເກີດຈັກເທື່ອ ຍ້ອນບໍ່ເກີດ ເຮົາຍັງລະອັນນັ້ນບໍ່ໄດ້ເທື່ອເນາະ ລະສິ່ງທີ່ເຮົາຂັດໃນໃຈວ່າຍັງບໍ່ໄດ້ລະເທື່ອ ເຮົາຍັງບໍ່ໄດ້ສາມາດລະມັນໄດ້ ອັນຮູ້ວ່າພິຈາລະນາເອງວ່າເຮົາຍັງອັນໃດເນາະ ເຮົາຍັງລະບໍ່ໄດ້ ພິຈາລະນາພະຍາຍາມລະເນາະ ເພື່ອຈະໃຫ້ເຈົ້າ ອັນນີ້ເປັນວ່າ ແລ້ວມີອີກພວກໜຶ່ງ ຢູ່ໃນເມືອງໜຶ່ງ ອັນພວກທີ່ເມືອງໂພສະພີເນາະ ມີສອງພັນລະຍາ ພາກັນໄປທ່ຽວຕະຫຼາດ ໄປທ່ຽວແລ້ວກໍເລີຍ ແລ້ວກໍໄປອາພາດ ອັນໄປທຳລາຍເຄື່ອງຂອງຂອງເຂົາ ແລ້ວກໍເລີຍມີຜູ້ຊາຍຄົນໜຶ່ງເຫັນພັນລະຍາຜູ້ຍິງຄົນໜຶ່ງເນາະ ກໍເລີຍພິຈາລະນາ ໂອ້ ຜູ້ຍິງຄົນນີ້ງາມ ງາມເລີຍ ງາມວ່າ ຮ່າງກາຍຂອງລາວ ອ່ອນຫຼໍ່ອ່ອນແອນ ງາມ ງາມວ່າ ຂ້ອຍຈະໄດ້ລາວເປັນພັນລະຍາ ນີ້ຈະໄປເປັນຂອງ ລາວກໍເລີຍຄິດ ແນວນີ້ເກີດຂຶ້ນ ບັດນີ້ລາວຢາກໄດ້ຜູ້ຍິງຄົນນັ້ນມາເປັນເມຍນະ ກໍເລີຍຄິດ ເອົາໄປເອົາມາ ລາວກໍເລີຍພິຈາລະນາເອົາເລີຍ ສະກົດໃຈຕົວເອງວ່າ ໂອ້ ບໍ່ໜ້າກິເລດຕັນຫາເກີດຂຶ້ນກັບເຮົາແລ້ວນີ້ ລາວກໍເລີຍຊຳລະຮ່າງກາຍ ຊຳລະຈິດຂອງລາວ ກໍເລີຍ ອັນນີ້ກໍເປັນພະປັດເຈກເຈົ້າອີກ ເປັນເຈົ້າອີກຜູ້ໜຶ່ງນະ ກໍເລີຍເປັນພະປັດເຈກເຈົ້າອີກຜູ້ໜຶ່ງ ກໍເລີຍພິຈາລະນາທຳ ມີພາວເຫາະ ແລ້ວກໍເຫາະໄປເປັນມະພານອີກຜູ້ໜຶ່ງ ເປັນຜູ້ທີສອງ. ອັນນີ້ເປັນເລື່ອງລາວຂອງການຊຳລະຈິດຂອງໂຕເອງເນາະ. ແຕ່ວ່າພະພຸດທະເຈົ້າວ່າ ຄັນຢາກເປັນພະປັດເຈກເຈົ້າກໍດີ ຢາກເປັນພະໂສດາບັນກໍດີ ຢາກເປັນພະອະລະຫັນກໍດີເນາະ ເຮົາຕ້ອງມາພິຈາລະນາທຳຕໍ່ເນື່ອງທຸກວັນທຸກເວລາ ເພື່ອຈະໄດ້ເປັນພະ ຊຳລະ ເຮົາຈະເຮັດແນວໃດຈະໝົດສາຍນີ້ ບໍ່ຕ້ອງກັບມາເປັນທຸກລ່ຳໄປ ບໍ່ຕ້ອງມາເຈັບປວດ ບໍ່ເປັນພະຍາດ ມາທຸກນຳຍາກນຳລູກນຳຫຼານ ເພິ່ນວ່າມີລູກມີຫຼານກໍທຸກນຳລູກນຳຫຼານ. ແຕ່ວ່າມີເລື່ອງລາວໜຶ່ງເພິ່ນວ່າ ບໍ່ມີໃຜສາມາດໄດ້ວ່າເນາະ ບໍ່ມີໃຜສາມາດວ່າຈະຢູ່ຮອດເຖົ້າຈຶ່ງຕາຍ. ມີໃຜສາມາດຢູ່ ກຳນົດເອງໄດ້ບໍ່ວ່າຢູ່ຮອດຜູ້ເຖົ້າ ຫຼືລາວ ມີໃຜສາມາດກຳນົດໄດ້? ບໍ່ສາມາດກຳນົດໄດ້ເນາະ. ຈະລ້ຽງໃຫຍ່ກໍແລ້ວແຕ່ພໍ່ແມ່ອ້າຍນ້ອງເຮົາລ້ຽງເຮົາຈົນໃຫຍ່ເນາະ. ແຕ່ວ່າເປືອງເຂົ້າເປືອງນ້ຳກໍໝົດຫຼາຍລະ ເປືອງເງິນເປືອງຄ່າການຮຽນກໍໝົດຫຼາຍລະ ແຕ່ມາຕາຍຕໍ່ໜ້າຕໍ່ຕາ ຕາຍອຸບັດຕິເຫດກໍດີ ຕາຍໄຟໄໝ້ກໍດີ ຕາຍຈາກແມ່ກໍຮ້ອງໄຫ້ເສຍໃຈຮ້ອງໄຫ້ ບໍ່ມີໃຜສາມາດຈະໜີຄວາມຕາຍ. ອັນນີ້ເປັນເລື່ອງລາວຂອງຊີວິດເນາະ ສັງຄົມຊີວິດຂອງເຮົາ ບໍ່ມີໃຜຈະ ລ້ຽງໃຫຍ່ກໍດີ ລ້ຽງນ້ອຍກໍດີ ຕາຍຄືກັນ ຄືເນາະ ບໍ່ນ້ອຍບໍ່ໃຫຍ່ ອາຍຸ 15 16 17 ກໍເລີ່ມມີຄວາມຕາຍເຂົ້າໄປທຸກວີທຸກວັນ ເອີ້ນວ່າ ພະເຈົ້າຕັດໄວ້ກັບພະອານົນວ່າ ໂອ້ເອີຍ ຄວາມແກ່ອັນນັ້ນຊົ່ວຊ້າຫຼາຍ ຄວາມແກ່ອັນໜ້າລັງກຽດເອີຍ ກາຍທີ່ໜ້າພໍໃຈ ບັດນີ້ຄືຄວາມແກ່ ມັນຍ່ຳຍີໝົດແລ້ວ. ແຕ່ວ່າທຸກຄົນເຮົາທັງຫຼາຍບໍ່ສາມາດຈະຮູ້ໄດ້ວ່າ ເຮົາບໍ່ສາມາດຈະໜຸ່ມໄປຕະຫຼອດເນາະ ບໍ່ມີໃຜສາມາດ ເມື່ອໃດມື້ໜຶ່ງຮ່າງກາຍຂອງເຮົາກໍ ໂອ້ ຄືພະພຸດທະເຈົ້າຕັດ ພະນາຄະເຖນກັບພະເຈົ້າແຜ່ນດິນຖາມກັນວ່າ ຕອນເຈົ້າຍັງໜຸ່ມຍັງນ້ອຍນະ ມັນເປັນແນວກັນບໍ່? ແຕ່ວ່າເປັນແນວດຽວກັນບໍ່? ພະນາຄະເຖນກໍຕອບວ່າ ພະອົງຕອນຍັງນ້ອຍນະ ຕອນເຮົາເລ່ນເປັນແນວໜຶ່ງບໍ່? ເອີ ມາເປັນແນວໜຶ່ງບໍ່? ແຕ່ວ່າພະນາຄະເຖນຕອບວ່າ ມັນບໍ່ເປັນແນວດຽວກັນ ບໍ່ເປັນແນວດຽວກັນດອກ. ຕອນຍັງນ້ອຍອາດຕະມາກໍເປັນແນວໜຶ່ງ ໃຫຍ່ມາອາດຕະມາກໍອອກບວດ ສຶກສາພະທຳຄຳສອນຂອງພະເຈົ້າກໍເປັນແນວໜຶ່ງ. ແມ່ນ ເຂົາໄປເປັນພະນັກເທດຂອງພະພຸດທະເຈົ້າເນາະ. ອັນນີ້ເປັນເລື່ອງລາວຂອງຊີວິດ ອັນນີ້ເປັນເລື່ອງລາວຂອງອາລົມຂອງຄົນເຮົາເນາະ. ແຕ່ວ່າພະພຸດທະເຈົ້າຕັດໄວ້ວ່າ ເພື່ອນທີ່ດີເປັນຫຍັງແດ່ເຂົາ ເພື່ອນທີ່ດີເປັນຫຍັງແດ່ ຮູ້ບໍ່? ເພື່ອນທີ່ດີ ເຮົາຈຳງ່າຍໆເລີຍ ເພື່ອນທີ່ດີໜຶ່ງ ອະລິຍະມັກມີອົງແປດ ອະລິຍະມັກອົງແປດນີ້ ໂອ້ ເພື່ອນທີ່ດີຍອດເລີຍ ເພື່ອນປະເສີດອີກ. ແຕ່ວ່າເພື່ອນທາງພາຍນອກເປັນຫຍັງເລີຍ ເພື່ອນພາຍນອກກໍມິດສະຫາຍ ກັນລະຍານະມິດ ຜູ້ຈັກຊວນເຂົ້າວັດເຂົ້າວາກໍດີ ແຕ່ວ່າເພື່ອນທີ່ບໍ່ດີກໍຄືວ່າຄົນນັ້ນກໍຄົນພານເນາະ ເພິ່ນວ່າເພື່ອນທີ່ບໍ່ດີນະ. ແຕ່ອັນເຮົາຈະພົບເພື່ອນແນວໃດ ເຮົາພິຈາລະນາຕົວເອງວ່າ ເຮົາຈະພົບເພື່ອນທີ່ດີ ເພື່ອນປະເສີດ. ອັນພົບເພື່ອນທີ່ດີວ່າ ຊີວິດເຮົາຈະເລີນຂຶ້ນໄປເລື້ອຍໆເນາະ. ເພິ່ນວ່າ ເອົາມາບວດຢູ່ໃນສາສະໜາຂອງພະຜູ້ມີພະພາກເຈົ້າແລ້ວ ໄດ້ຟັງຄຳສອນພະຜູ້ມີພະພາກເຈົ້າແລ້ວ ເຂົາເກີດສັດທາ ມີສິນ ມີຈິດສົມບູນ ແລ້ວກໍມີໃຫ້ທານອັນເໝາະພໍຄວນສະໝ່ຳສະເໝີ ໃຫ້ທານບໍ່ຂາດບໍ່ຂ້ອງນະ. ແຕ່ວ່າການໃຫ້ທານ ບາງມື້ກໍຂີ້ຄ້ານໃຫ້ ບາງຄົນ ບາງກໍຢາກໃຫ້ ບາງກໍບໍ່ຢາກໃຫ້. ແຕ່ວ່າຄົນທີ່ໃຫ້ນະ ອັນໄດ້ໃຫ້ແລ້ວຢາກໃຫ້ຕະຫຼອດຕະຫຼອດ. ອັນຜູ້ໃດໃຫ້ທານ ຈິດໃຈນັ້ນນະ ບໍ່ສະຫງົບນະ. ແມ່ຂາວເຄີຍເປັນບໍ່? ມື້ນີ້ເຮົາໃຫ້ທານ ມື້ອື່ນເຮົາ ໂອ້ ບໍ່ໃຫ້ລະ ເອົາແລ້ວມາ ຄິດຮອດມາແລ້ວ ໂອ້ ບໍ່ນາ ມື້ນີ້ເສຍດາຍກັນນະ ເສຍດາຍບໍ່ໄດ້ໃຫ້ທານເນາະ ເສຍດາຍ. ມື້ໜ້າເຮົາບໍ່ເຮັດລະ ມື້ໜ້າເຮົາບໍ່ເຮັດແນວນີ້ລະ ເຮົາຈະໃຫ້ທານຕໍ່ເນື່ອງເລີຍ ບໍ່ໄດ້ຂາດເນາະ ເພິ່ນວ່າ. ໂອ້ ບາງຄົນເປັນແບບນັ້ນເນາະ ສຳນຶກຕົວເອງວ່າຕົວເອງຂາດການໃຫ້ທານ ກໍເມື່ອໃດເຮົາບໍ່ໄດ້ຮັກສາສິນ ມື້ນັ້ນຈະຟ້າວອອກຈາກບ້ານ ເມື່ອໃດບໍ່ຟ້າວອອກຈາກບ້ານ ອັນຜູ້ມີສິນໄດ້ອອກຈາກບ້ານນີ້ຂາດ ແຕ່ສິນບໍ່ ສິນບໍ່ຄົບ ສິນບໍ່ທະລຸ ສິນບໍ່ໝອງເສົ້າເນາະ. ອັນຈິງເຕັມບຸນ ເພິ່ນວ່າພະເຈົ້າຕັດວ່າ ພະເຈົ້າຕັດໄວ້ກັບພະອານົນເນາະ ໜຶ່ງ ປັນຍາ ມີສັດທາສະເໝີ ມີສັດທາເຕັມທີ່ ມີປັນຍາເຕັມທີ່ ມີອັນວ່າ ມີສິນເຕັມທີ່ ແມ່ນຫຍັງ? ໜຶ່ງ ເອົາ ມີສາມຢ່າງເຕັມທີ່ໝົດ ແມ່ນຫຍັງ? ເປັນຄົນ ເປັນຜູ້ຄົນແບບໃດ? ຮູ້ບໍ່? ເຕັມທີ່ໝົດ ຄົນມີສັດທາເປັນຄົນດີ ຄົນມີສັດທາເປັນຄົນດີ ອໍ ແຕ່ວ່າພະພຸດທະເຈົ້າວ່າ ພະອະລະຫັນ ເຕັມທີ່ໝົດເລີຍ ພະອະລະຫັນ ແຕ່ວ່າອີກພວກໜຶ່ງເປັນສັດທາເຕັມທີ່ ສິນສົມບູນ ແລ້ວກະປັນຍາສົມບູນ ແມ່ນຫຍັງ? ມີອັນພະໂສດາບັນກໍດີ ພະໂສດາບັນເຕັມທີ່ເລີຍ ແຕ່ວ່າປັນຍາ ສັດທາເຕັມທີ່ ແລະ ສັດທາມັນເຕັມທີ່ເລີຍ ປັນຍາກໍສົມບູນ ແລ້ວກໍສັດທາກໍສົມບູນ ມັນມີສາມສີ່ຈຳພວກເດ້ເນາະ ພະໂສດາບັນ ພະອະນາຄາມີ ພະອະນາຄາມີ ພະອະລະຫັນ ໃຫ້ເຮົາພິຈາລະນາຕົວເອງ ເປັນກິລິຍາຕົວເອງເນາະ ພິຈາລະນາຕົວເອງວ່າເຮົາເປັນຄົນແບບໃດ ເຮົາພິຈາລະນາວ່າ ສະຕິເຮົາເຕັມທີ່ແລ້ວບໍ່ ປັນຍາເຮົາເຕັມທີ່ແລ້ວບໍ່ ປັນຍາເຕັມທີ່ແລ້ວບໍ່ ພິຈາລະນາເຮົາເອງ ພວກປັນຍາເຮົາຫຼາຍ ໂອ້ ອັນເຮົາຮູ້ເລີຍວ່າ ປະລິນຍາ ປະຍາກອນເອງວ່າເປັນພະອະລະຫັນບໍ່ ເປັນພະໂສດາບັນ ປະຍາກອນເອງເນາະ. ອັນນີ້ກໍທຳມະເອົາມາກ່າວມື້ນີ້ກໍພໍເໝາະພໍຄວນ ຟັງຫຼາຍກໍໄປດື້ຫຼາຍ ຟັງໜ້ອຍກໍ ໂອ້ ຂີ້ຄ້ານເດ້ອາຈານ ເຮັດໜ້ອຍເດ້ຂີ້ຄ້ານ ເຮັດໜ້ອຍແລ້ວເນາະ ຂໍອະນຸໂມທະນາບຸນກຸສົນເນາະ ໂຍມມາເກີດເປັນ ຂໍມີຈິດໃຈ ຈະເປັນພະໂສດາບັນ ຈະເປັນພະອະນາຄາມີ ຂໍຈິດໃຈຂອງທ່ານ ຈົ່ງພົ້ນຈາກ